ຝົນຕົກລິນໆ ພີ່ນ້ອງເອີຍ ຍາມມື້ແລງ. ຫຼັງຈາກທີ່ຜົມແລ້ວນາໄດ້ສອງສາມມື້ ພີ່ນ້ອງເອີຍ ກໍອອກມາຈອບເບິ່ງນາພີ່ນ້ອງ. ຕອນນີ້ກໍຝົນຕົກລິນເນາະ ພາລູກສາວອອກມານອນເຝົ້ານາ ເພາະວ່າມັນມີງົວຄວາຍພີ່ນ້ອງເອີຍ ມັນບຸຮົ້ວອອກມາເນາະ ແລ້ວກໍເຂົ້າມາກິນເຂົ້າພີ່ນ້ອງເອີຍ ຢູ່ສົ້ນທາງພຸ້ນແຫຼະ. ອັນນີ້ລູກສາວກໍນອນຢູ່ຖຽງນາ. ສະບາຍດີກ່ອນເລັວ ມາສະຫວັດດີກ່ອນເລັວ ສອງມື. ສະຫວັດດີຈ້າຕົວະ. ພາເພິ່ນອອກມາພີ່ນ້ອງເອີຍ ເພາະວ່າຢູ່ເຮືອນກະໄຟກະດັບ ຟືນກະດັບ ໂອ້ຍ ຍາກລຳບາກພີ່ນ້ອງເອີຍ ຢູ່ບ້ານ. ຖ້າວ່າຮອດໜ້າຝົນລະໄຟມັນດຸ ມັນດັບດຸພີ່ນ້ອງເອີຍ. ກ້າເຫຼືອໜ້ອຍໜຶ່ງເນາະ ມື້ນີ້ກໍເລີຍແບບພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດນະ ຢູ່ທົ່ງໄຮ່ທົ່ງນາບ້ານເຮົາ ວ່າບໍ່ຮູ້ວ່າຈັກຊິນຳສະເໜີອີ່ຫຍັງໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງເນາະ ເພາະວ່າບ່າວກ້ອງລົງຄລິບຍາກຫຼາຍພີ່ນ້ອງ. ມີແຕ່ຊິຝາກພໍ່ແມ່ພີ່ນ້ອງເຂົ້າໄປຕິດຕາມຢູ່ໃນແຟນເພຈບ່າວກ້ອງພີ່ນ້ອງ ກໍຄືບ່າວກ້ອງລ່ານາໜອງໂດນ ຄືກັບຊ່ອງຢູທູບເດີພີ່ນ້ອງເອີຍ. ເພາະວ່າບ່າວກ້ອງຊິໄດ້ລົງຄລິບຕະຫຼອດຢູ່ ມັນເປັນຄລິບສັ້ນພີ່ນ້ອງ ແລ້ວກໍລົງໄດ້ ເບິ່ງບັນຍາກາດບ້ານເຮົາ ເພາະວ່າພໍ່ໆແມ່ໆຫຼາຍໆຄົນທີ່ເພິ່ນຕິດຕາມບ່າວກ້ອງ ເພິ່ນກໍຢາກໃຫ້ບ່າວກ້ອງຖ່າຍຄລິບບັນຍາກາດແບບບ້ານໆເຮົາໃຫ້ເບິ່ງເນາະ. ເພາະວ່າຄັນວ່າຖ່າຍແລ້ວມັນລົງຄລິບບໍ່ໄດ້ ແລ້ວມັນຊິເປັນບັນຫາພີ່ນ້ອງ. ໂອ້ຍ ຈັກໜ້ອຍວ່າພີ່ນ້ອງຖ້າເບິ່ງ ເພາະມັນລົງບໍ່ໄດ້ນະພີ່ນ້ອງ ມັນດົນແຮງ ເກືອບ 2-3 ຊົ່ວໂມງພີ່ນ້ອງ ບ່າວກ້ອງມານັ່ງເຝົ້າ ແລ້ວມານັ່ງຢູ່ຄົນດຽວຈົນຄ່ຳຈົນມືດພີ່ນ້ອງເອີຍ. ຈົນເວລາຍາມມື້ແລງນີ້ ບ່າວກ້ອງລົງຄລິບນີ້ກໍຕ້ອງ ພໍ່ເຖົ້າແມ່ເຖົ້າລູກເມຍກໍພາກັນກິນເຂົ້າປະພຸ້ນແຫຼະພີ່ນ້ອງ ເພາະວ່າມັນດົນແຮງເນາະ. ຕອນນີ້ພີ່ນ້ອງເອີຍ ນ້ຳໃນຫ້ວຍໃນຮ່ອງກໍໄຫຼເປັນປົກກະຕິເດ້ພີ່ນ້ອງ ແຕ່ໄຫຼ ໄຫຼເລື້ອຍໆ ກໍຄືວ່ານ້ຳຫ້ວຍນ້ຳຮ່ອງກໍພໍດີ ຈົບພໍດີງາມຕົວະພີ່ນ້ອງເອີຍ ບໍ່ໄດ້ຖ້ວມໄດ້ລົ້ນເນາະ. ກໍພໍດີປາປູນີ້ພໍບ່ອນຈຸ້ມເຈ້ມຈຸ້ມເຈ້ມຂຶ້ນມາຢູ່ພີ່ນ້ອງ ຍາມຝົນບໍ່ຕົກກໍໄດ້ເນາະ. ຕອນນີ້ປາຕື່ນນ້ຳພີ່ນ້ອງເອີຍ ບ່າວກ້ອງກໍມາດັງຟືນດັງໄຟໄວ້ໃຫ້ລູກພີ່ນ້ອງ ເພາະວ່າຢ້ານຍຸງຢ້ານອັນນັ້ນພີ່ນ້ອງ ມັນຫຼາຍ ຍຸງຫິ້ນຫຼາຍ ເພາະວ່າເຂົາເຈົ້າລ້ຽງງົວລ້ຽງຄວາຍຂ້າງໆນີ້. ບາງຄົນນະພີ່ນ້ອງ ເຫັນບ່າວກ້ອງຖ່າຍຄລິບ ເວົ້າວ່າ ພາກັນປິດຮົ້ວປິດຮາວແດ່ເດີ ວ່າງົວຄວາຍເຂົ້າມາກິນເຂົ້າ ບັດຢາກຮ້າຍບ່າວກ້ອງນະພີ່ນ້ອງເອີຍ ບ່າວກ້ອງກໍງົງຄືກັນ. ໂອ້ຍ ຄັນບໍ່ບອກບໍ່ເລົ່າກັນ ມັນຊິຮູ້ບໍ່ຄວາມເດືອດຮ້ອນເນາະພີ່ນ້ອງເນາະ. ເອົາໄປເອົາມາບ່າວກ້ອງເປັນຄົນຜິດຊ້ຳພີ່ນ້ອງເອີຍ. ອັນນີ້ກໍບໍ່ໄດ້ອັນນັ້ນພີ່ນ້ອງເອີຍ ນາກໍດຳບໍ່ໄດ້ເບິດພີ່ນ້ອງ. ອັນນີ້ກໍຄືນີ້ໄຮ່ໜຶ່ງຫາ ແລ້ວກໍອີກທາງພຸ້ນພີ່ນ້ອງເອີຍ ສອງໄຮ່ໃຫ້ໄດ້ທາງພຸ້ນຄັບ ພໍ່ໆແມ່ເອີຍ. ທາງພຸ້ນຄັບ ແລ້ວກໍເລີ່ມຂຽວແລ້ວເຂົ້າກໍໄດ້ພີ່ນ້ອງ. ດຽວບ່າວກ້ອງຊູມເບິ່ງແຕ່ລະໄຮ່ໃຫ້ພີ່ນ້ອງເບິ່ງເນາະ. ນັ້ນພີ່ນ້ອງ ເລີ່ມຂຽວແລ້ວໄດ໋ ເຂົ້າກໍໄດ້. ໂອ້ ໂອ້ ເນາະ ຫຼາຍໆທົ່ງກໍເລີ່ມແລ້ວເບິດແລ້ວພີ່ນ້ອງເອີຍ ເລີ່ມແລ້ວເບິດແລ້ວເນາະ. ເຫຼືອແຕ່ນະ ນາພໍ່ເຖົ້າພີ່ນ້ອງ ນາພໍ່ເຖົ້າບ່າວກ້ອງ ນາພໍ່ເຖົ້າ ພໍ່ເຖົ້າກາງເນາະ ພໍ່ເຖົ້າໃຫຍ່ຫັ້ນແຫຼະ ແຕ່ເພິ່ນເປັນເຂີຍກາງເນາະ. ເພິ່ນກໍເລີ່ມແລ້ວແຫຼະ ນາບ່າວກ້ອງກໍບໍ່ຫຼາຍໄຮ່ພີ່ນ້ອງເອີຍ. ແຕ່ໄຮ່ໃດທີ່ມີນ້ຳມັນຢາກຕາຍພີ່ນ້ອງ ມັນຢາກເປື່ອຍເນາະ ກະປູກິນເນາະ ກະປູຫຼາຍ ກະປູໝາກຫອຍກິນແດ່. ທາງພຸ້ນຈະເປັນພູຜາປ່າໄມ້ເດ້ພີ່ນ້ອງເອີຍ. ໂອ້ ຖືວ່າແຖວນີ້ຊັບພະຍາກອນທຳມະຊາດຍັງຫຼາຍຢູ່ພີ່ນ້ອງເອີຍ. ພວກຕົ້ນໄມ້ໃບຫຍ້າຍັງຫຼາຍຢູ່ ແນມໄປທາງພຸ້ນກໍຄືມີແຕ່ຕົ້ນໄມ້ໃບຫຍ້າ. ທາງພຸ້ນເປັນຂີ້ເມກເດ້ພີ່ນ້ອງ ເປັນກ້ອນຂີ້ຟ້າເນາະ ແລ້ວກໍມີຝົນປ່ອຍໆເນາະ ຕາມອັນນີ້ແຫຼະພີ່ນ້ອງ ຕາມຫ້ວຍໜອງຫ້ວຍນານີ້. ນີ້ເບິ່ງພີ່ນ້ອງ ກໍຄືຕົກມາເບິດມື້ກໍແບບນີ້ແຫຼະພີ່ນ້ອງເອີຍ ບໍ່ໄດ້ໄປໄດ້ມາທາງໃດ. ຫາຢູ່ຫາກິນກະຊ່ວງນີ້ກະບໍ່ໄດ້ຫາຫຍັງພີ່ນ້ອງເອີຍ ມີແຕ່ໜໍ່ໝອກໜໍ່ໄມ້. ມື້ນີ້ບ່າວກ້ອງກໍໄປຫາເຫັດມາກັບເມຍ ກະຊິໄດ້ພໍໄດ້ແກງ. ເຫັດກໍເປັນເຫັດປວກພີ່ນ້ອງ ເປັນເຫັດປວກຕາບ ແຕ່ວ່າຢູ່ເຮືອນພຸ້ນແຫຼະ. ເພາະເມຍບ່າວກ້ອງກໍເພິ່ນໄປລ້ຽງຄວາຍລຸງບ່າວກ້ອງເນາະ ລ້ຽງໃຫ້ເຂົາພີ່ນ້ອງເອີຍ. ຂອງເຈົ້າຂອງຫັ້ນບໍ່ມີພໍໂຕດອກ ເຮົາລ້ຽງໃຫ້ເຂົາຊື່ໆເນາະ. ນີ້ພີ່ນ້ອງເອີຍ ບັນຍາກາດຢູ່ໄຮ່ຢູ່ນາ ຍາມນັ້ນຈັກໜ້ອຍກ່ຽວເຂົ້ານີ້ພີ່ນ້ອງ ເຫັນບໍ່ ຕົ້ນມະຂາມນີ້ໄດ້ກິນສົ້ມກິນແຊວເດ້. ນົກໜູນີ້ກໍບໍ່ຄ່ອຍປານໃດດອກພີ່ນ້ອງ ຕາມທົ່ງໄຮ່ທົ່ງນາ ເພາະວ່າເຂົາກໍພາກັນລ່າ ພາກັນໃສ່ແຮ້ວໃສ່ຮາວ. ແຕ່ວ່າແຖວນີ້ຈະບໍ່ມີອາວຸດເນາະພີ່ນ້ອງເນາະ ເຂົາເຈົ້າຈະບໍ່ໃຫ້ໃຊ້ ປືນຜາໜ້າໄມ້ເລີຍເດ້ພີ່ນ້ອງ ທາງໝູ່ບ້ານບ່າວກ້ອງນີ້. ຄືວ່າເຂົາເຈົ້ານີ້ໃຫ້ໃຊ້ແຮ້ວໃຊ້ຫຍັງ ເພາະວ່າແຕ່ກ່ອນມັນເຄີຍມີນະພີ່ນ້ອງ ເພາະວ່າຄົນທີ່ຕິດຢາເສບຕິດຕ່າງໆນານາເນາະ ມັນມີການຄຶກຄະນອງ ສົມມຸດຈະໄປຊື້ຍຸມຊື້ຢານະ ຢາເສບຕິດນະພີ່ນ້ອງ ແຕ່ວ່າຂໍເງິນນຳລູກນຳເມຍບໍ່ໄດ້ ແລ້ວໃຊ້ຄວາມຮຸນແຮງ ສົມມຸດເຈົ້າຂອງນີ້ມີປືນມີຜາໜ້າໄມ້ນະພີ່ນ້ອງ ແຕ່ໄປໃຊ້ກັບລູກກັບເມຍ ໃຊ້ບໍ່ຖືກບ່ອນຫັ້ນນະ ໃຊ້ຍິງລູກຍິງເມຍ ມັນກໍເລີຍເຮັດໃຫ້ທາງເຈົ້າໜ້າທີ່ບ້ານເມືອງ ທາງ ປກສ ປກຊ ທາງກອງຫຼອກກອງຫຼອນນະພີ່ນ້ອງ ແລ້ວກໍລວມທັງພໍ່ບ້ານທີ່ເຂົາເຈົ້ານຳພາລູກຫຼານພາກັນເຮັດກັນສ້າງຢູ່ໃນໝູ່ບ້ານນັ້ນແຫຼະພີ່ນ້ອງເອີຍ. ເພິ່ນກໍບໍ່ຢາກໃຫ້ເຮັດ ບໍ່ໃຫ້ຖືພີ່ນ້ອງ ແລ້ວກໍອະນຸລັກສັດປ່າເລີຍເພິ່ນວ່າເນາະ. ແຕ່ວ່າສັດປ່າກໍຄືໜ້ອຍແຮງແຫຼະພີ່ນ້ອງເອີຍ ເພາະວ່າແຕ່ກ່ອນນະ ບ່າວກ້ອງມາທີແລກນະຫຼາຍດອກ ເພາະວ່າປ່າຍັງຫຼາຍ ຕອນນີ້ຄືໜ້ອຍແຮງ ເພາະວ່າເຂົາເຈົ້າພາກັນບຸກເບີກເຮັດສວນພີ່ນ້ອງເອີຍ. ຈະມີສວນມັນ ແລ້ວກໍສວນຢາງເນາະ ສວນຢາງພາລາພີ່ນ້ອງເອີຍ. ເພາະວ່າອາຊີບຂອງຊາວບ້ານຢູ່ໃນເຂດທີ່ບ່າວກ້ອງຢູ່ເນາະ ບ້ານຄຳແພນາ ເມືອງມະຫາໄຊພີ່ນ້ອງເອີຍ ແຂວງຄຳມ່ວນນີ້ ແຂວງຄຳມ່ວນກໍເປັນເມືອງທ່ອງທ່ຽວ ແຂວງທີ່ທ່ອງທ່ຽວທີ່ຕ້ອນຮັບນັກທ່ອງທ່ຽວນີ້ຫຼາຍແຮງພີ່ນ້ອງ ຈາກຕ່າງປະເທດເນາະ ຫຼັກໆກໍຄືປະເທດໄທທີ່ເພິ່ນແວະວຽນມາຫຼິ້ນມາທ່ຽວຢູ່ບ້ານບ່າວກ້ອງ ເພາະວ່າມັນໄປງ່າຍມາງ່າຍພີ່ນ້ອງເອີຍ. ເພາະວ່າດຽວນີ້ໃນຕົວເມືອງເນາະພີ່ນ້ອງເນາະ ເຂົາເຈົ້າກຳລັງພາກັນປັບແກ້ຕ່າງໆນານາເນາະ ທາງຖະໜົນຫົນທາງ ການສັນຈອນ ມັນຄືຊິເລີ່ມງ່າຍຂຶ້ນແລ້ວພີ່ນ້ອງ. ບ່າວກ້ອງວ່າອີກ 2-3 ປີອາດຊິພັດທະນາໄປອີກໄກເນາະພີ່ນ້ອງເນາະ. ອັນນີ້ແຫຼະພີ່ນ້ອງເອີຍ ຄຳວ່າມານອນໄຮ່ນອນນາກໍບັນຍາກາດກໍດີອີກຢ່າງໜຶ່ງເດ້ພໍ່ໆແມ່ໆເອີຍ ເພາະວ່າມັນມີລົມວອຍໆເຢັນແບບສົດຊື່ນນະພີ່ນ້ອງ ຫາຍໃຈໄດ້ເຕັມປອດເລີຍພີ່ນ້ອງເອີຍ ສົດຊື່ນ ມີແຮງເນາະ. ເຮົາກໍແບບນີ້ກໍໂອເຄນະພີ່ນ້ອງ ເວລາເຮົາມາຢູ່ແບບບ້ານໆເຮົາ ເພາະວ່າເຮົາກໍຊິໃຊ້ຊີວິດໃຫ້ເຕັມທີ່ ສົມກັບຜູ້ຫຼັກຜູ້ໃຫຍ່ໃຈບຸນທີ່ເພິ່ນເມດຕາເນາະພີ່ນ້ອງເນາະ ເພິ່ນເອັນດູບ່າວກ້ອງເຂົ້າມາເນາະ. ບ່າວກ້ອງບໍ່ລືມບຸນລືມຄຸນເນາະພີ່ນ້ອງ ອັນໃດທີ່ຕອບແທນໄດ້ ບ່າວກ້ອງກໍຊິຕອບແທນ ເພາະວ່າແມ່ໆທີ່ເພິ່ນເຂົ້າມາຕິດຕາມຮັບຊົມນັ້ນແຫຼະພີ່ນ້ອງ ແລະເພິ່ນໃຫ້ຄວາມເອັນດູ ຄວາມເມດຕາ ເພິ່ນຊ່ວຍເຫຼືອເຂົ້າມາເນາະພີ່ນ້ອງເນາະ ຄົນລະ 10 ຄົນລະ 20 ເນາະ ເຮັດໃຫ້ບ່າວກ້ອງໄດ້ມີແຮງເນາະ ໄດ້ສູ້ຕໍ່ ເດີນທາງກັບເສັ້ນທາງຊີວິດທີ່ເຈົ້າຂອງເລືອກແລ້ວເນາະພີ່ນ້ອງເນາະ. ເລືອກແລ້ວກໍຄືການທີ່ກັບມາຢູ່ບ້ານເນາະພີ່ນ້ອງ ທີ່ຕັດສິນໃຈຜິດ ຫຼື ຕັດສິນໃຈຖືກເນາະພີ່ນ້ອງເນາະ ກໍບໍ່ຮູ້ຄືກັນ ແຕ່ວ່າໃນໃຈເຈົ້າຂອງກໍຄື ມັນກໍມີດີຄົນລະແບບເນາະ. ການທີ່ເຮົາຢູ່ບ້ານມັນກໍຄື ມັນມີດີແບບໄລຍະສັ້ນນະພີ່ນ້ອງ ເພາະວ່າເຮົາຢູ່ບ້ານ ເຮົາຢູ່ໄດ້ບໍ່ດົນ ສົມມຸດເຮົາບໍ່ມີເງິນມີຄຳ ບັດເຮົາບໍ່ໄດ້ມີອາຊີບແບບຢັ້ງຢືນຍືນນານນະພີ່ນ້ອງ ຄືເຮົາກໍຕ້ອງໄປຮັບຈ້າງ ເພາະວ່າເຮົາກໍບໍ່ໄດ້ຮຽນຈົບສູງ ແລະບໍ່ໄດ້ມີວິຊາຊີບທີ່ໄປປະກອບການແລ້ວໄດ້ໄປກິນເງິນເດືອນ ໄດ້ກິນສະຫວັດດີການໄດ້ຫັ້ນນະພີ່ນ້ອງເອີຍ. ມີແຕ່ເຮັດໄຮ່ໄຖນາ ເຮັດສວນນີ້ພີ່ນ້ອງ ມັນມີແຕ່ແບບນີ້ເນາະ. ຖ້າວ່າມັນມີເງິນເດືອນ ມີສະຫວັດດີການກິນ ໄຄແດ່ພີ່ນ້ອງເອີຍ. ອັນນີ້ບໍ່ມີພີ່ນ້ອງເອີຍ ມີແຕ່ຫາກິນປູໆປາໆໄປນະ ຫາໜໍ່ໝອກໜໍ່ໄມ້ໄປຕາມຫ້ວຍຕາມຮ່ອງນີ້ພີ່ນ້ອງ. ຖ້າວ່າໄປຮັບຈ້າງກໍ ໂອ້ຍ ພີ່ນ້ອງເອີຍ ມື້ໜຶ່ງກໍເກືອບສ່ຳສອງມື້ ເອີຍ ມື້ໜຶ່ງເກືອບເຄິ່ງມື້ຂອງຝັ່ງໄທຫັ້ນລະພີ່ນ້ອງເອີຍ. ສອງມື້ຢູ່ນີ້ສ່ຳເຮັດງານຢູ່ຝັ່ງໄທມື້ໜຶ່ງນະພີ່ນ້ອງເອີຍ ລາຍໄດ້ຂັ້ນຕ່ຳເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດບ້ານບ່າວກ້ອງພີ່ນ້ອງເອີຍ. ບໍ່ວ່າພໍ່ໆແມ່ໆເພິ່ນຢູ່ຕ່າງປະເທດ ເພິ່ນກໍຢາກມາເບິ່ງບັນຍາກາດແບບນີ້ພີ່ນ້ອງເອີຍ ທີ່ມັນເປັນທຳມະຊາດອີ່ຫຼີເນາະ. ເພາະວ່າອັນນີ້ພີ່ນ້ອງ ດຳໄຮ່ດຳນາແລ້ວ ແນມໄປທາງໃດກໍຂຽວຢູ່ເນາະ ກໍຄືເບິ່ງມີແຮງຫູມີແຮງຕາ. ຖ້າວ່າຍາມແລ້ງມາຄື ໂອ້ຍ ແນມໄປທາງໃດກໍເຫຼື້ອມມາບໆຢູ່ພີ່ນ້ອງ ມັນແດດເນາະ. ແຕ່ວ່າຍາມຝົນປີນີ້ບ່າວກ້ອງວ່າມັນຫຼ້າເດ້ພີ່ນ້ອງເອີຍ ມັນແລ້ງໃນປີນີ້. ເພາະວ່າປົກກະຕິແລ້ວປີກ່ອນນີ້ນະ ຝົນມາແລ້ວພີ່ນ້ອງ ຄືວ່າແລ້ວເຂົ້າແລ້ວນ້ຳແລ້ວເນາະ ຄືວ່າດຳນາແລ້ວເບິດເລີຍເນາະ. ປີນີ້ກ້າກໍບໍ່ພໍ ດຳນາກໍບໍ່ແຕກພີ່ນ້ອງເອີຍ. ແຖມນາກໍແຂງ ແຂງພິລຶກພິລ່ຳເນາະພີ່ນ້ອງເນາະ. ມີແຕ່ຊິຫາເງິນຊື້ປຸ໋ຍແຫຼະພີ່ນ້ອງເອີຍ ຫາເງິນຊື້ປຸ໋ຍ ວ່າເງິນຜູ້ໃຫຍ່ໃຈດີເພິ່ນຊ່ວຍເຫຼືອເຂົ້າມາ ບ່າວກ້ອງກໍເກັບໄວ້ພີ່ນ້ອງເອີຍ. ເພາະວ່າ ຍາມໃຊ້ມື້ຈຳເປັນ ແລ້ວຊິໃຊ້ໜີ້ເຂົານຳ. ບ່າວກ້ອງຍັງບໍ່ທັນບອກພໍ່ແມ່ພີ່ນ້ອງຊ້ຳວ່າໃຊ້ໜີ້ອີ່ຫຍັງເນາະ. ດຽວບ່າວກ້ອງອອກມາເວົ້າອີກຄລິບໜຶ່ງເດີພີ່ນ້ອງເດີເນາະ. ຂໍຝາກພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ຕິດຕາມຮັບຊົມບ່າວກ້ອງພີ່ນ້ອງເອີຍ. ນີ້ແຫຼະວິຖີຊີວິດບ້ານບ່າວກ້ອງພີ່ນ້ອງເອີຍ ຝາກຕິດຕາມຮັບຊົມໃຫ້ກຳລັງໃຈເດີ.